ເຂົ້າປຽກ. ເຂົ້າປຽກເສັ້ນທຳມະດານີ້ບໍ່? ແມ່ນ. ເຂົ້າປຽກບ້ານເຮົາ ບ້ານເຮົານີ້ກິນບັດນີ້ກໍແລ້ວເດີ ຍາມມື້ແລງມາ ໃຫ້ລູກໃຫ້ຫຼານ. ອານົນ ອານັດ. ປາໝໍ ປາໝໍຄາງດຳ ນີ້ ແຊບຄືກັນ. ມາພີ່ນ້ອງກິນນຳກັນ. ພັກເປັນລັອກ ພັກເປັນຄົວພີ່ນ້ອງ ແຕ່ລະຫ້ອງແຕ່ລະຄົວ ຫ້ອງກໍບໍ່ໄດ້ເຊົ່າ ຊື້ແຕ່ກັບເຂົ້າກິນເອງພີ່ນ້ອງ. ຫ້ອງເຮົາກໍບໍ່ໄດ້ເຊົ່າ ຢູ່ຟຣີພັກຟຣີ. ຢູ່ຟຣີພັກຟຣີ ຫາແຕ່ຊື້ກັບເຂົ້າກິນເອງ. ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າພີ່ນ້ອງ. ຄລິບນີ້ມົນບັນນາກໍຈະຣີວິວບ່ອນພັກ ບ່ອນຢູ່ ບ່ອນອາໄສເນາະ ແຮງງານລາວທີ່ມາທຳງານກຸງເທບ. ກ່ອນເຮົາຈະໄປເບິ່ງຄລິບ ເຮົາກໍມາຂອບຄຸນຂອບໃຈເຈົ້ານາຍໃຫ້ທີ່ພັກອາໄສ ແລ້ວກະໃຫ້ບ່ອນທຳງານເນາະ. ຕອນນີ້ເຮົາກໍມາເປີດຄລິບຢູ່ທີ່ຫ້ອງແຖວ. ຕອນນີ້ຍາຍສຸກຳລັງເລີກງານ 5 ໂມງ ກໍມາໜຶ້ງເຂົ້າ. ໜຶ້ງເຂົ້າກິນແລງບໍ່ຍາຍສຸ? ຍາຍສຸກໍໜຶ້ງເຂົ້າກິນແລງ. ກຳລັງໜຶ້ງເຂົ້າ ຫຼັງຈາກເລີກງານ 5 ໂມງພີ່ນ້ອງ ຍາຍສຸກໍມາໜຶ້ງເຂົ້າ ບ່ອນຢູ່ບ່ອນເຊົາບ່ອນພັກ ແຕ່ລະຄົວແຕ່ລະໝ່ອງເນາະ. ອັນນີ້ກໍເປັນຄົວຍາຍສຸ. ຖ້າພີ່ນ້ອງເຂົ້າມາເບິ່ງເຂົ້າມາຊົມ ຢ່າລືມກົດໄລ້ກົດແຊ ໃຫ້ເປັນກຳລັງໃຈແຮງງານລາວທີ່ມາທຳງານກຸງເທບມະຫານະຄອນແດ່ເດີພີ່ນ້ອງ. ຮະ? ມາໜຶ້ງ ຕອນນີ້ ຊ່ວງນີ້ລູກຫຼານກະມາຈາກ ສປປ ລາວເນາະ ລົງມາທ່ຽວ ຫຼືວ່າມາພັກເທີມປິດເທີມເນາະ ພັກເທີມປິດເທີມ ເພິ່ນກະມາຢູ່ນຳພໍ່ນຳແມ່ເນາະ ລົງມາພັກຢູ່ທາງ ສປປ ລາວເຮົາ ເພິ່ນກະຊິປິດເທີມ ປິດເທີມປະມານ 3 ເດືອນເນາະ ຊ່ວງລະດູເຮັດໄຮ່ເຮັດນາເນາະ. ເບິ່ງ ກູຊິເອົາອອກຢູທູບເບິ່ງ ເບິ່ງນັ້ນ ໝໍນັ້ນມັນເຮັດປຸບນະ. ມັນລອດເຂົ້າໄປຈັ່ງໜ້ອຍ ມັນຊິຖືກອັນນັ້ນ ຖືກຕະປູໃນໃຕ້ຕຽງພໍ່ເບິ່ງຫາ. ເຮັດໄປສັງກິນ? ຕົ້ມເຂົ້າປຽກ. ເຂົ້າປຽກເສັ້ນທຳມະດານີ້ບໍ່? ແມ່ນ. ເຂົ້າປຽກບ້ານເຮົາ ບ້ານເຮົານີ້ກິນບັດນີ້ກໍແລ້ວເດີ ຍາມມື້ແລງມາ ໃຫ້ລູກໃຫ້ຫຼານ. ອານົນ ອານັດ. ເຈົ້າຂີ້ດື້ເດີ ຜູ້ສາວຊິເຫັນເຈົ້າໃນຢູທູບນີ້. ໂອ້ ໄປຮອດກຸງເທບເຂົາຊິວ່າ. ໄດ້ໄປແລ້ວຄລິບໜຶ່ງ. ຄົນນັ້ນຖອດເສື້ອບໍ່ໄດ້ຖ່າຍເອົາເດີ. ມາທາງນີ້ ມາທາງເຮືອນບ່າວໂຊກກ່ອນ. ໂຊກ ເຈົ້າຄືຢູ່ມືດແທ້? ໃສລະໝໍນະ ຄືເອົາຖ້ວຍມາທາງພີ້? ວາງໄວ້ໃສລະ? ຕຳຫຍັງ? ເຈົ້າບໍ່ປີ້ງປາບໍ່? ເຈົ້າບໍ່ຍ່າງປາບໍ່? ໂອ້ ນ້ຳມິນ ກິນ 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 ຕົ້ມເສັ້ນ ກ້ວຍຈັບ ກ້ວຍອັນຫວຽດຈີນບ້ານເຮົາ ຕົ້ມຫວຽດ. ໄປບໍ່? ໃສ? ເອົາ ໄປຫາມາຕຳ ຄືຊິເອົາໃນນີ້ ເອົາໃນນີ້ແລ້ວ ຂ້ອຍຂູດໃຫ້ກໍເອົາເລີຍ ນີ້ ເຮົາຕຳໃຫ້ເຈົ້າ ເຮົາຊາກມັນບໍ່ແຊບນະ ເອີ ເອົາມາຂູດ ກິນໄດ້ໄໝນະມິນ? ຕົ້ມເສັ້ນ ຕົ້ມກ໋ວຍຕຽວບ້ານເຮົາ. ເອີ ຂ້ອຍສະເພາະເຮັດແຈ່ວກັບ ຕອນນີ້ກໍຕັດພາບມາທີ່ສວນຄົວ ມາທີ່ສວນຄົວພີ່ນ້ອງ ມາຫາເກັບຜັກ ເກັບຜັກກິນກັບອະໄລ ຍາຍສຸເດ້? ກິນກັບຕຳບັກຫຸ່ງເນາະ ໜຶ້ງເຂົ້າໜຽວ ແລ້ວກໍປີ້ງປາ ກິນກັບຕຳບັກຫຸ່ງ. ອັນນີ້ຜັກອັນນີ້ນະ ຄະນີ້ ເອົາບໍ່? ເອົາບໍ່ ຍາຍສຸ? ເອົາ ບັກຫຸ່ງຕົ້ນນີ້ກໍຈະເປັນບັກຫຸ່ງສາຍເດ້ນີ້. ບັນຍາກາດທີ່ສວນລິມຄອງ ຫຼັງຈາກເລີກວຽກເລີກງານ ກໍພາຍາຍສຸມາເກັບຜັກ. ບໍ່ໄດ້ເອົາບໍ່ບັກຫຸ່ງ? ເອີ ບັກຫຸ່ງມີແລ້ວເນາະ ບັກຫຸ່ງຢູ່ຫ້ອງກໍມີ. ດຽວກໍກິນກັບຕຳບັກຫຸ່ງ ເກັບຜັກ. ອັນນີ້ກໍເປັນສວນລິມຄອງ ປູກເອງກິນເອງພີ່ນ້ອງ ບໍ່ມີພື້ນທີ່ກໍປູກຊ່ຳນີ້ແຫຼະ. ນີ້ປູກລິມຄອງ ພໍໄດ້ເກັບກິນ. ອັນນີ້ກໍຕົ້ນຫຸ່ງ ມື້ນີ້ກໍຊິຕຳບັກຫຸ່ງ ເພາະວ່າຍາຍສຸກໍໄດ້ປິດເຂົ້າໄປແລ້ວພີ່ນ້ອງ ບັກຫຸ່ງ ຕຳບັກຫຸ່ງກິນມື້ນີ້ ກັບປີ້ງປາ ປາຍ່າງ ປາປີ້ງ ປາຄັງດຳພີ່ນ້ອງ. ໄປຫາເອງພີ່ນ້ອງ ຫາເອງແຕ່ວັນອາທິດພຸ້ນແຫຼະ. ອັນນີ້ກໍເປັນບັນຍາກາດລິມຄອງ. ບັດນີ້ເຮົາກໍຊິພາພີ່ນ້ອງ ເປັນຫຍັງ ໄດ້ຫຍັງແລ້ວ? ໄດ້ເບິດແລ້ວເດ້ ນີ້ ກ້ວຍງາມ ເລີດງາມໆ ຜັກນາງເລີດບໍ່? ມາກິນກັບຕຳບັກຫຸ່ງເນາະ. ເອີ ໄຫນ ງາມພຽງ ໄປ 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 ເມືອ ຢ້ານໝໍ້ເຂົ້າເຮົາອັນນັ້ນ ຢ້ານໝໍ້ເຂົ້າເຮົາອັນນັ້ນ ພື້ນຕົກເດ້ ຟ້າວນຳໝໍ້ເຂົ້າ ດັງໄຟແລ້ວກະເບິ່ງໝໍ້ເຂົ້າ ແລ້ວກໍມາເກັບຜັກຢູ່ລິມຄອງ. ມາຖອນ ຍາຍສຸ ຄືວ່າພໍແລ້ວ. ຜັກຫຍັງອີກເລີຍ? ເກັບໄປນຳທາງເມືອແລ້ວ ຄືບໍ່ນຳເອົາ ເປັນອະໄລໝໍ້ເຂົ້າເຮົານະ? ໄຟໝົດພໍດີ. ໄຟໝົດພໍດີ ມົວແຕ່ໄປເກັບຜັກ. ຕອນນີ້ຊາຍເຂົ້າ ຊາຍເຂົ້າກິນຍາມແລງ. ຊີວິດແຮງງານລາວພີ່ນ້ອງ ມາທຳງານກຸງເທບມະຫານະຄອນ ກໍຊິປະມານນີ້ແຫຼະພີ່ນ້ອງ. ເລີກຈາກວຽກຈາກງານມາ ກະມາໜຶ້ງເຂົ້າ ໜຶ້ງເຂົ້າໜຽວກິນເອງພີ່ນ້ອງ ຫາຢູ່ຫາກິນ. ໜຶ້ງເຂົ້າແລ້ວ ຍາຍສຸກໍຊິປີ້ງປາ ປີ້ງປາບໍ່ຍາຍສຸ? ປີ້ງປາຕຳບັກຫຸ່ງເນາະ ປີ້ງປາຕຳບັກຫຸ່ງ. ຕອນນີ້ກໍຍ່າງປາ ຍ່າງປາໝໍຄາງດຳ ຕຳບັກຫຸ່ງ ຕຳບັກຫຸ່ງ ຫອມ ຫອມຕຳບັກຫຸ່ງແລ້ວພີ່ນ້ອງ. ກິນເຂົ້າແລງ ກິນເຂົ້າແລງນຳກັນ. ເປັນຈັ່ງໃດ ອະລ່ອຍແລ້ວບໍ່? ເທລົງນີ້ແລ້ວບໍ່? ຮະ? ໃຊ້ຈານເດ້. ປາສຸກແລ້ວບໍ່ ປາເຮົານີ້? ປາໝໍຄາງດຳ. ທຳອາຫານແລງພີ່ນ້ອງ ຫຼັງຈາກເລີກວຽກເລີກງານ. ຊີວິດແຮງງານລາວມາທຳງານກຸງເທບພີ່ນ້ອງ. ນນີ້ເປັນບັນຍາກາດຫ້ອງພັກ ທີ່ພັກ. ພັກເປັນລັອກ ພັກເປັນຄົວພີ່ນ້ອງ ແຕ່ລະຫ້ອງແຕ່ລະຄົວ ຫ້ອງກໍບໍ່ໄດ້ເຊົ່າ ຊື້ແຕ່ກັບເຂົ້າກິນເອງພີ່ນ້ອງ. ຫ້ອງເຮົາກໍບໍ່ໄດ້ເຊົ່າ ຢູ່ຟຣີພັກຟຣີ. ຢູ່ຟຣີພັກຟຣີ ຫາແຕ່ຊື້ກັບເຂົ້າກິນເອງ. ມາພີ່ນ້ອງ ໄດ້ເວລາກິນເຂົ້າແລ້ວບັດນີ້. ມາພີ່ນ້ອງ ມາກິນເຂົ້ານຳກັນບັດນີ້ ມາກິນເຂົ້າດ້ວຍກັນ. ຕຳບັກຫຸ່ງ ປີ້ງປາ ຜັກນາງເລີດ ຜັກນາງເລີດກິນກັບຕຳບັກຫຸ່ງ. ຜັກກໍເກັບເອງຈາກສວນ. ເຮັດໄດ້ໃຊ້ຊຸ ແຊບບໍ່? ປາໝໍ ປາໝໍຄາງດຳ ນີ້ ແຊບຄືກັນ. ມາພີ່ນ້ອງກິນນຳກັນ. ແຊບເນາະ. ແຊບໆ. ຜັກຂະເໝັກກໍມີ ຜັກຂະເໝັກ ເກັບໃນສວນ ລິມຄອງ ປູກເອງກິນເອງ. ກິນເຂົ້າບໍ່ທັນໄດ້ອີ່ມພີ່ນ້ອງ ຂໍຈົບຄລິບໄວ້ກ່ອນ ເພາະວ່າຢ້ານຄລິບມັນຍາວເນາະ ເນາະ ຍາຍສຸເນາະ ຢ້ານຄລິບຍາວ ຢ້ານບໍ່ມີຄົນເບິ່ງ ບໍ່ມີຄົນຊົມເນາະ. ຖ້າຜູ້ໃດເຫັນແລ້ວກະເຂົ້າມາກະກົດໄລ້ ກົດແຊ ກົດ Subscribe ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແຮງງານລາວທີ່ມາທຳງານກຸງເທບເນາະ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ບາຍແດ່ຍາຍສຸ ກິນເຂົ້າກ່ອນເນາະ.